ໄດ້ເງິນພໍ ແມ່ນບໍ່? ໂອ້ ພໍ່ວ່າແມ່ນໄອໂຟນ ໂອເຄ. ສະບາຍດີ ພໍ່ຕູ້ພໍ່. ສະບາຍດີ. ກຳລັງພາກັນມານັ່ງກິນ ນັ່ງກິນກາເຟ ຄາເຟຊອບ ຢູ່ບ້ານ ເມືອງສຸຂຸມາ. ສຸຂຸມາ. ອັນນີ້ມາກິນກາເຟກັບອ້າຍເຂນຄຳ ອັນນີ້. ຄຳ ມາທ່ຽວນຳກັນ ມາບ້ານ ມາຫຼິ້ນບ້ານພໍ່ ບ້ານເກີດພໍ່ຢູ່ດອນຫວາຍ ເລີຍມື້ເຊົ້າຢາກມາທ່ຽວເນາະ ມາເບິ່ງສຸຂະພາບແບບເມືອງເຮົາເປັນຈັ່ງໃດນີ້ແຫຼະ ມາພໍ່ຮັກຂະນ້ອຍ ພໍ່ກັບເອື້ອຍ ມານຳກັນສາມຄົນເຮົາ. ບັດເມືອນີ້ຊິຈະໄດ້ເມືອສີ່ເດ້ບັດນີ້. ເມືອສີ່ຄົນບໍ່? ເອີ ຕູ້ນັ້ນກໍເດ້ ຕູ້ພໍ່ເຈົ້າເດ້. ພໍ່ຊິເມືອ ເມືອກັນວ່າ. ແມ່ນ ລາວກໍຊິເມືອ. ລາວກໍຊິເມືອ. ລາວບໍ່ໄດ້ ໂອ້ ລາວບໍ່ໄດ້ຢູ່ນີ້ຫວາ? ລາວຊິເມືອກັນ. ໂອ້ ກໍດີແຫຼະ. ຢ້ານບໍຣິງ. ໂອ້ ຊິເທກແຄລາວ. ລາວກໍຊິເມືອນຳເຮົາຄືກັນ. ດີແຫຼະ ດີ. ເອີ ບໍ່ໄດ້ກໍຊິເມືອ ເອົາ ສຸດແລ້ວແຕ່ເຈົ້າ ແລ້ວເຈົ້າຈະເມືອ. ແລ້ວກໍໄປຢູ່ຫັ້ນ ເລີຍພາລາວໄປຫຼິ້ນເລີຍກໍໄດ້. ອັນ ລາວວ່າເມືອນີ້ໄປນອນເຊຄືນໜຶ່ງເນາະ ລາວວ່າໄປຫຼິ້ນເຊຄືນໜຶ່ງ ລາວວ່າ. ພີ່ນ້ອງເຮົາຢູ່ຫັ້ນເດ້ ໄປຫຼິ້ນສວນກາເຟ ໂອ້ ສວນກາເຟຄັກເດ້. ລາວວ່າໄປຫຼິ້ນເຊຄືນໜຶ່ງ ແລ້ວກໍຄ່ອຍເລາະເມືອເນາະ ລາວວ່າ. ໂອເຄ ຊິເປັນຫຍັງຕູ້ນີ້ວ່າ ເນາະ ຄ່ອຍເມືອ ຄັນພໍ່ຄືເອື້ອຍບໍ່ໄດ້ວ່າງປານໃດ ບໍ່ໄດ້ມີວຽກ. ເຮົາກໍ ຄັນເຮົາ ອັນ ເຮົາກໍ ເພາະວ່າລາວກໍຢູ່ບ້ານຫຼາຍມື້ແລ້ວເດ້ເນາະ ລາວກໍຢູ່ບ້ານຫຼາຍມື້ແລ້ວ. ວຽກມີນະ ວຽກເບິດແລ້ວເດ້. ແຕ່ມື້ຄືນນີ້ຍັງວ່າຢາກມານອນນຳ ເຮົາວ່າເຮົາຕ້ອງຄຸຍກັບລູກ ເຮົາຕ້ອງມີຫຍັງເຮັດຫຼາຍ. ຄັນມາເຊົາ. ໂອ້ ມື້ຄືນນີ້ລາວກໍຢາກມາ ເນາະ ຢາກມານອນ. ໂອ້ຍ ເຂົາວ່າລາວມາ ເຮົາກໍເຊົາ ລາວຢູ່ຕ່າງຫາກ. ລາວຢູ່ຕ່າງຫາກ. ເອີ ໂອ້ຍ ໂອ້ຍ ນຶກວ່າເພິ່ນຢາກນອນຢູ່. ບໍ່ ອັນ ມີແຕ່ມື້ນີ້ເຮົາກໍເອົາແບບນີ້ຕິ ມື້ນີ້ອ້າຍເຂນຢູ່ບ້ານເບິດມື້ເລີຍເດ້ ສຳພາດພີ່ນ້ອງ. ເຈົ້າຊິຢູ່ບ້ານມື້ນີ້ ຫຼືເຈົ້າຊິໄປນຳພໍ່? ເຈົ້າຊິຢູ່ບ້ານບໍ່? ບໍ່ ຄວາມໝາຍວ່າມື້ນີ້ອ້າຍເຂນລາວຊິຢູ່ບ້ານພໍ່ເບິດມື້ ຊະເຮົາກໍພາກັນຢູ່ໃນນີ້ເບິດມື້ ເພາະວ່າຊິໄປອັນຫຍັງເກາະ ສາມກະສຽນຫັ້ນນະ ເຮົາກໍຢູ່ນີ້ເບິດມື້ ແລ້ວມື້ອື່ນເຮົາກໍເລີ່ມອອກເດີນທາງ ອອກເດີນທາງເລາະອອກໄປເລີຍ. ແບບເຮົາຢາກໄປເບິ່ງບ້ານພໍ່ເຮົາ. ເອີ ເອີ ໂອເຄ ໂອເຄ. ຍ່າງ ຢາກຍ່າງອອກເບິ່ງ ຍ່າງເລາະ ໂອ້ ໄປຫອ ຍ່າງເລາະບ້ານຫັ້ນນະ ເຂົາເຈົ້າວ່າເລາະບ້ານ ເລາະຫາພີ່ນ້ອງ. ເອີ ແລ້ວກໍສວຍມາຈັກໜ່ອຍ ເຮົາກໍຫາໝາກຫຸ່ງມາຕຳຊຸມກັນ ຕຳໝາກຫຸ່ງກິນແບບບ້ານໆເຮົານະ. ທຳມະຊາດ ເອີ ເລີຍນີ້ນະ. ເຮົາບໍ່ຕ້ອງກິນຊີ້ນກິນໄຂ່ ກິນແບບຕຳໝາກຫຸ່ງ ແມ່ນຫຍັງ ຫາໜໍ່ໄມ້ມາຕຳສູ່ກັນກິນ. ຢູ່ໃນໄຮ່ໃນນາ. ຈັກໜ່ອຍເຂົ້າໄປຕະຫຼາດສຸຂຸມານີ້ ເຮົາໄປເບິ່ງແນວອັນແນວຕຳນະ. ຕຳໝາກຫຸ່ງ ຕຳໝາກຫຸ່ງເຜັດໆ ແກງໜໍ່ໄມ້ ຊື້ໜໍ່ໄມ້. ໄປໄລ່ເອົາເປັດເອົາໄກ່ແຖວພີ່ນ້ອງເຮົາມາຫາກິນແຕ່ນີ້ ກໍຄັກເລີຍ ທຳມະຊາດເລີຍເນາະ. ເອີ ຜັກຫຍ້າເຮົາໄປເກັບກິນແນ່. ແມ່ນໆໆໆ. ເຮົາບໍ່ໄດ້ຫາແຕ່ເປືອງເງິນໄປຫຍັງເລີຍ. ໂອເຄ ສະແດງວ່າມື້ນີ້ເບິດມື້ ຢູ່ບ້ານ. ຢູ່ບ້ານ ຢູ່ບ້ານດອນຫວາຍ. ໄປຫາເບິ່ງພໍ່ພີ່ນ້ອງເຮົາ. ແມ່ນໆໆ. ຫຼັງຈາກນັ້ນຈັ່ງອື່ນຈັ່ງວ່າ ເອີ ມື້ແລງແລ້ວເຮົາກໍເອົາລາວມານອນນຳ. ເອີ ມານອນອີກ. ໄປນັ້ນ ປະເຄື່ອງໄວ້ໃນນີ້ເລີຍຊັ້ນເລີຍ. ຫືມ? ໃນບ່ອນຫ້ອງພັກບ່ອນເຮົານະ. ເອົາ ບໍ່ຍາກ ລົດເຄື່ອງເຮົາຢູ່ໃນລົດພໍແຮງແລ້ວ. ເອີ ເຮົາໄປໃສໄປນຳ ຢ້ານເຄື່ອງເປື້ອນເຮົາເສຍ. ຢ້ານເຄື່ອງເສຍ. ໂອ້ຍ ໄປຊັກເຄື່ອງ ປະຊັກເຄື່ອງ. ເອີ ເຂົ້າໄປປາກເຊຈະໄປຊັກ. ມັນມີຕູ້ຊັກແຫ້ງເລີຍນະ. ເປັນຈັ່ງໃດ ຄອຟຟີແຊບບໍ່? ຄອຟຟີ ແຊບ ແຊບຫຼາຍ. ແຊບບໍ່ແຊບກໍສ່ຳກາເຟດຳຫັ້ນແຫຼະເນາະ. ເບິດເລີຍ ໝົດເລີຍ. ຢາກຊິໄດ້ເອົາອີກເດ້. ເອົາອີກບໍ່? ສັ່ງເອົາອີກໄໝ? ຢາກໄດ້ແບບເຈົ້າແຫຼະ. ໂອ້ ເພາະອັນໃຫ້ອ້າຍເຄນແດ່ ເບິ່ງເດີ ຂ້ອຍຊິໄປສັ່ງ. ໄປສັ່ງ ແຕ່ວ່າ ຈັກສັ່ງ. ເອີ ຮູ້ຈັກແຕ່ກິນເນາະ. ເອີ ກິນແລ້ວກໍບໍ່ຈ່າຍອີກແມ່ນບໍ່? ເອີ ເນາະ ຜູ້ຈ່າຍຕ່າງຫາກ. ເອົາກາເຟດຳໃຫ້ອີ່ແດ່. ແມ່ ແມ່ ແມ່. ໂອ້ ອັນນີ້ເພິ່ນເອີ້ນບ້ານຫຍັງນີ້ສາ? ສຸຂຸມາ. ບ້ານສຸຂຸມາ ເມືອງກໍເມືອງສຸຂຸມາເລີຍເນາະ. ໂອ້ ຄັກອີ່ຫຼີ. ບ້ານສຸຂຸມາ ເມືອງສຸຂຸມາ. ທາງນັ້ນໄປຕະຫຼາດ ທາງນັ້ນ ທາງນັ້ນໄປຕະຫຼາດສຸຂຸມາ. ເບິ່ງ ຮ້ານເພິ່ນໃຫຍ່ຄັກອີ່ຫຼີ. ທາງນີ້ເຮົາໄປອັນນັ້ນໄດ໋ນີ້ເນາະ ໄປຄອນພະເພັງບໍ່ທາງນີ້? ໂອ້ ເສັ້ນທາງ. ໂອ້ ໄປເມືອງມົນ ຄອນພະເພັງ ແຕ່ວ່າທາງໄປນີ້ເປັນແນວໃດ? ໄປເມືອງມົນນີ້ ທາງປະ ທາງດີເບິດບໍ່? ທາງຍາກແຮງ ທາງດີເບິດເນາະ ຍັງແຕ່ທາງຍາກ. ແມ່ນ ເມືອງມົນໄປຫັ້ນ ທາງສຸມມາທາງເມືອງມົນນີ້ຍາກແຮງ. ໂອ້ ແຕ່ເມືອງມົນໄປທາງຫຼັກນີ້ ທາງຫຼັກນີ້ ຄອນພະເພັງ. ໂດຍ ກາເຟດຳ ກາເຟດຳເຢັນອີກຈອກໜຶ່ງ. ໂດຍ ໂອ້ ລົດໄຖນາຕາມແບບປະເພນີພື້ນບ້ານເຮົາ ພຸ້ນໆ ຊິ່ງຂະໜາດໃດຫາ ລົດໄຖນາກໍບໍ່ໄດ້ຄ່ອຍໃດ ພຸ້ນ. ໝາກອັນນີ້ງາມອີ່ຫຼີເນາະ ໜ່ວຍບັກໃຫຍ່ເນາະ ຂອງລາວເຮົາບໍ່ ຫຼືຂອງໄທເອີຍ? ຂອງຫວຽດເອື້ອຍ. ໂອ້ ຂອງຫວຽດ ງາມອີ່ຫຼີ. ປັ່ນແຊບ. ຊື້ໃນຕະຫຼາດນີ້ໄດ້ນີ້ເນາະ. ແມ່ນ ມາຊື້ແຕ່ເຊເບິດ. ໂອ້ ງາມອີ່ຫຼີ ໝາກບັກໃຫຍ່ ບັກໃຫຍ່. ໝາກລະມຸດເດ້ເນາະ ເຮົາເອີ້ນ. ແມ່ນ. ລະມຸດ ບາງຄົນ ລະມຸດ ແບບໜຶ່ງເຂົາເອີ້ນໝາກຢາງ ອັນນີ້ໝາກລະມຸດ ແຊບຫວານ. ອັນເຂົ້າປີ້ເພິ່ນ ອັນຜູ້ໃດໄດ້ໄປໄດ້ກາຍມາທາງເມືອງ ອັນສຸຂຸມມາ ບ້ານສຸຂຸມມາ ມາແວ່ກິນຄອບຟີຮ້ານເພິ່ນເດີ. ມີວາຍຟາຍໃຫ້ຫຼິ້ນ ມີວາຍຟາຍໃຫ້ໃຊ້ອີກ. ໂອ້ ຄັກໆ. ວາຍຟາຍຟຣີ ວາຍຟາຍຟຣີ ກາເຟກໍຄັກ ມີຮ້ານອັດເອກະສອກະສານອີກ ຄົບທີດຽວຈົບໃນຮ້ານດຽວເລີຍ. ຄັກອີ່ຫຼີແນວວ່າ ທຳງານໄທພ້ອມ. ເພິ່ນເຮັດຮ້ານຈັດຫາງານພ້ອມໄດ໋ນີ້. ຜູ້ໃດຢາກໄປທຳງານຢູ່ເມືອງໄທ ມີລູກມີຫຼານມີພີ່ນ້ອງຢາກໄປເມືອງໄທ ຢາກຜ່ານອັນກົມແຮງງານນີ້ ຜ່ານນຳເພິ່ນໄດ້ ໄປຖືກຕ້ອງກົດ ໄປຖືກຕ້ອງລະບຽບກົດໝາຍ. ເພິ່ນຮັບ ຫັ້ນເດ ເພິ່ນ ນີ້ເດ ເພິ່ນກຳລັງສ້າງອອບຟິດໃໝ່ເພິ່ນ ເພິ່ນກຳລັງສ້າງອອບຟິດໃໝ່ເພິ່ນຢູ່ ເພິ່ນກຳລັງສ້າງອອບຟິດໃໝ່ ເມືອງສຸຂຸມມາ ບ້ານສຸຂຸມມາ ເມືອງສຸຂຸມມາ. ໂອ້ ຄັກໆໆ. ອັນນີ້ ເອົາ ນີ້ ຄັກອີ່ຫຼີ. ກິນຄອບຟີ ເຄີຍກິນບໍ່ໃສ່ນ້ຳຕານ ແລ້ວກະລຶ້ງເລີຍນະ. ນ້ອງກິນບໍ່ໄດ້ເອື້ອຍ. ໂອ້ ແມ່ນ ກິນ ເຮົານະກິນ ຄັນກິນນັ້ນໃສ່ນົມໃສ່ແລ້ວວິນຫົວ. ນີ້ຕິດຊາຂຽວນີ້. ໂອ້ ບໍ່ໄດ້ກິນບໍ່ໄດ້ ສັ່ນ. ໂອ້ ເຮົາລຶ້ງແລ້ວເນາະ. ແມ່ນ ກໍຄືລຶ້ງກາເຟ. ແມ່ນ ລຶ້ງກາເຟນີ້ແຫຼະ. ໂດຍ ຄັນກິນແບບນີ້ໄດ້ຢູ່ນີ້ ເຮົານີ້ບໍ່ໃສ່ນົມຈືດນີ້ ກິນແບບນີ້ນີ້ຄັກນີ້. ໂອ້ ກາເຟ ແມ່ນ ກາເຟນົມເຢັນເນາະ ເຮົາເອີ້ນ. ແມ່ນ ກາເຟນົມເຢັນ ຣີວິວເນາະ. ແມ່ນ ນ້ອງຕະອູໄປດິນແລ້ວບໍ່? ຮະ? ນ້ອງຕະອູ ນ້ອງຕະອູຣີວິວແລ້ວບໍ່? ຍັງ. ຍັງ. ໄປທາງໃດຊ່ອງຕະອູ? ຊ່ອງຕະອູມັນຂຶ້ນພູ. ໂອ້ ຄົນຫຼາຍ. ດ່ານຊ່ອງເມັກໄທລາວ ມັນເປັນດ່ານຊ່ອງເມັກໄທລາວ. ອັນນີ້ເຂົາເຮັດເສິກແນວນີ້ຫັ້ນບໍ່? ດຽວນີ້ເຂົາບໍ່ມີແລ້ວ ຄົນຄືຊິບໍ່ລົງມາແລ້ວເນາະ. ມັນກໍຍັງໄກກັນຢູ່ ຄົນຍັງລົງມາດິນຢູ່. ໂອ້ ມັນຍັງໄກກັນ ເພາະວ່າມັນຢູ່ແຖວບຸລີຣຳ. ໂອ້ ເຮົາບໍ່ໄດ້ມີໜັງສືເນາະ ຂ້າມໄປໄດ້ເນາະ. ບໍ່ ຂຶ້ນໄປເລີຍ ແຕ່ວ່າຄັນຂ້າມດ່ານຕ້ອງມີໜັງສື. ໂອ້ ບໍ່ ໜັງສືຂ້າມດ່ານເນາະ. ໂອ້ ຄົນໄປຫຼາຍ ຄົນນະ ຊ່ອງຕະອູເນາະ. ຫາກິນສັດປ່າທຳຫຍັງ. ໂອ້ ອ້າຍເບິ່ງນ້ອງຫັ້ນເດ້ ລາວເປັນຄົນອີສານຫັ້ນນະ. ໂອ້ ລາວກໍໄປຫັ້ນແຫຼະ ແຕ່ວ່າລາວແລ່ນໄລ່ເຂົາຫັ້ນເດ້ ມັນ ແມ່ນໆ ໂອ້ ໄປແລ້ວເນາະ. ໂດຍ ມີແຕ່ແບບເຮົາວ່ານີ້ ແບບພວກ tourist ພວກ ໂອ້ Yes. ຄອບຟີນີ້ແຊບແຮງ ອ້າຍເຄນຈົນສອງຈອກ. ສອງຈອກເລີຍ. ສອງຈອກ ທັງຕົວຮ້ອນແດ່ ທັງຕົວເຢັນແດ່. ຮ້ອນ ຕົວເຢັນ ຢາກຊີມເບິ່ງເບິດສອງ. ໂອ້ ຊີມເບິ່ງລົດຊາດເນາະ. ແຕ່ວ່າເປັນໃດລົດຊາດຕົວເຢັນ? ກໍແຊບໄປອີກແບບໜຶ່ງເນາະ ຄັກໆໄປອີກແບບ. ອະລ່ອຍ. ແຊບ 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 ແຊບຫຼາຍ ແຊບຫຼາຍ. ອັນນີ້ ພາສາລາວ ແຊບບໍ່? ໂອ້ຍ ບໍ່ເວົ້າ. ສະແດງວ່າແຊບອີ່ຫຼີນະ. ຄັນຫົນທາງບໍ່ດີເດ້ຊະ? ຫົນທາງບໍ່ດີ ຫົນທາງເບິດ ຫົນທາງບໍ່ດີແຫຼະ ກໍບໍ່ໃຫ້ເວົ້າອີກແມ່ນບໍ່? ກໍບໍ່ໃຫ້ເວົ້າຄືກັນ ຫົນທາງບໍ່ດີ ເປັນຈັ່ງໃດຫົນທາງເຈົ້າ? ບໍ່ໃຫ້ເວົ້າ ສະແດງວ່າມັນເພອີ່ຫຼີເນາະ. ຄັນວ່າດີກໍດີອີ່ຫຼີນະ. ດີກໍບໍ່ໃຫ້ເວົ້າແມ່ນບໍ່? ດີກໍບໍ່ໃຫ້ເວົ້າ ພາສາລາວ. ຄັນບໍ່ດີກໍບໍ່ໃຫ້ເວົ້າແມ່ນບໍ່? ອັນລາວເວົ້າວ່າ ຄືບໍ່ໄປຫຼິ້ນຊອງຕາອູ ລາວວ່າ. ໃສ ໃສ? ອັນນີ້ເດ້ ລາວວ່າ ໄປອັນຊອງຕາອູ ຄົນຫຼາຍເດ້ ລາວວ່າ ຊອງຕາອູ ຂຶ້ນຫົວພູ ລາວເວົ້າ. ຂ້ອຍວ່າ ໂອ້ ມັນຍາກ ບໍ່ໄດ້ໄປດອກ. ຂ້ອຍວ່າ ໂອ້ ຄົນມາຫຼິ້ນຫຼາຍເດ້ ລາວວ່າ ຊອງຕາອູ ລາວວ່າ. ຊອງຕາອູນີ້ແປວ່າ ພາສາເດີມນັ້ນ ພວກຕາອູນີ້ ພວກຂ້າເສິກ. ຊອງຕາອູບ່ອນອັນ ອັນນັ້ນ ມັນເປັນຈັ່ງໃດແບບ ປະຫວັດສາດມັນ ພວກເຮົາ ໂອ້ ປະຫວັດສາດ ເຮັດເສິກຕະກີ້ ຊື່ຂອງຫົວໜ້າ ຫົວໜ້າໃຫຍ່ນະ ຫົວໜ້າໃຫຍ່. ໂອເຄຢູ່ເນາະ ອາກາດເນາະ ໂອເຄເນາະ ແບບອາກາດ ໂອ້ ໂອເຄ ຂອບໃຈຫຼາຍ. ປຸ້ນຮອດຄໍເລີກໍໄດ້. ໂອເຄ. ຈ່າຍຢູ່ເດີບໍ່? ບໍ່ ຈັກໜ້ອຍຈ່າຍ. ຈ່າຍນຳກັນເບິດ. ໂອເຄ ຈັກໜ້ອຍ ເອົາໄວ້ເລີຍ ໂອເຄ. ດຶງເອົາເລີຍຂອງເຈົ້າ. ໂອເຄ. ໂອເຄບໍ່? ພໍດີເລີຍ. ບັດເຮົາໄປຂັດ ບັດເຮົາຈັ່ງໄປອັນນັ້ນ ອັນນັ້ນ ໄປອັນນັ້ນ ເລມິເນດ. ທີ່ເຮົາຕົວແທນເຂົາ ເຂົາປິດຍາ. ໂອ້ ມັນລາຍເຊັນຄືລາຍເຊັນເກືອບຂອງລູກ ແຕ່ວ່າມື້ມານີ້ເຂົາເຈົ້າ ໃຫ້ເຂົາໃສ່ໃຫ້. ໂອ້ ເຈົ້າຊູ້. ເຈົ້າຊູ້ ວ່າດີເດີ ຄືກັບພໍ່ ຄືກັນເລີຍເນາະ. ເຈົ້າກັບລູກຊາຍຫຼ້າເຈົ້ານະ ກັບຜູ້ກົກເຈົ້ານະ. ໂອ້ ໂຕ ສ່ຳຝາແຝດ. ຝາແຝດເລີຍຫວາ? ສາມຄົນຊຸມເຈົ້ານະ. ເອົາພໍ່ນີ້ມາຢືນໃກ້ກັນແຮງຄືກັນ. ຫົວພໍ່ນີ້ຄືຫົວ ຖ່າຍຮຽງກັນນີ້. ລູກກົກເຈົ້າກັບລູກຊາຍຫຼ້າເຈົ້ານະ ຊົງຜົມລາດລາວອັນດຽວ ຮ່າງຄີງເປຄືພໍ່ເລີຍ. ບໍ່ປັນບຸນເນາະ ປັນກັນເນາະ ປັນບຸນກັນ ນະ ຄວາມໝາຍນະ ປັນບຸນ. ຂ້ອຍນີ້ວົງສຸເທບ ວົງສຸເທບ. ບັກນ້ອຍກໍໜ້າຮັກ ຂ້ອຍເຫັນຕອນເພິ່ນຍິ້ມແບບນີ້ເນາະ ໂອ້ຍ. ເພິ່ນໄລ່ຂອງຫຼິ້ນ ເພິ່ນດີໃຈ ຊື້ຂອງຫຼິ້ນ. ໄປລູກສາວເພິ່ນບໍ່? ລູກຊາຍຫຼ້າເພິ່ນຫັ້ນເດ້ ຂ້ອຍຖ່າຍ ເຫັນເພິ່ນເອົາລົງແລ້ວຂ້ອຍອັນນ່າໄວ້ຫັ້ນເດ້ ເພິ່ນຍິ້ມ ຍິ້ມ ໂອ້ຍ ຈັ່ງແມ່ນຄືພໍ່ ຄືຄັກຄືແນ່. ໝໍລູກສາວຫຼ້າກັບໝໍໃຫຍ່ເນາະ. ແມ່ນ ຫຼ້າກັບກົກເພິ່ນນະຄື ເອົ້າ. ກົກໃຫຍ່ເປັນບ່າວເລີຍ ກົກໃຫຍ່ສ່ຳພໍ່ເລີຍ ໃຫຍ່ເປັນແມ່. ມາເປັນບ່າວ ເລີ່ມເປັນບ່າວໄດ້ເວົ້າສຽງອີກ. ສຽງຄໍເຄືອໄດ້ເນາະ. ບໍ່ແມ່ນສຽງແຫບ ເຂົາເອີ້ນສຽງແຕກ ສຽງແຕກບ່າວ. ຖ້າເປັນພາສາລາວເຮົາລະເອີ້ນສຽງແຕກບ່າວ. ຄໍເຄືອ. ສຽງແຕກບ່າວແລ້ວ. ໂອ້ຍ ສົນນຳໃຜເພິ່ນກໍເລີຍ ໂອ້ຍ ເວົ້າໂທໄປກໍ ແບບເປັນຜູ້ໃຫຍ່ແລ້ວເດ້. ເປັນຜູ້ໃຫຍ່. ເປັນຜູ້ໃຫຍ່ຂຶ້ນເດ້. ຄຸຍນຳຢູ່ແບບ ແບບຄວາມໝາຍວ່າຄັນມີວຽກເຮົາຈັ່ງເວົ້າ ຄັນເຮົາບໍ່ມີວຽກແລ້ວເຮົາບໍ່ເວົ້າ. ແມ່ນ. ບໍ່ຄືຕອນຍັງນ້ອຍເດ້ ເນາະໆແນະໆນຳພໍ່ນຳແມ່ເດ້ ຕອນຍັງນ້ອຍ. ກັບຜູ້ຍິງຄືກັນຕິ ຍັງ 8 ປີປາຍ 9 ປີແລ້ວເດ້. ແຂ້ວວອງ. 9 ປີແລ້ວ. ຄັນແມ່ນອັນນັ້ນ ຫ້ວຍ ຕ້ອງໄດ້ໃສ່ແຂ້ວແລ້ວນະ. ຮະ? ໃຜ? ລູກສາວເຈົ້າຕ້ອງໄດ້ມີດຶງແຂ້ວເຂົ້າຫາກັນແດ່ ໃຫ້ມັນມີ. ບໍ່ ລາວຍັງບໍ່ຮອດອາຍຸລາວ ແຂ້ວນ້ຳນົມລາວກໍຊິຫຼົ່ນ. ມັນຕ້ອງປົ່ງຂຶ້ນມາທົດແທນອີກ. ໂອ້ ແມ່ນໆ. ໂອ້ຍ 10 ປາຍປີແຂ້ວຍັງປົ່ງຢູ່ໃດ໋. ແຂ້ວມັນກຳລັງຊິຫັກ ແຂ້ວ ເບບີທີ ແຂ້ວນ້ຳນົມອອກ ຖ່າຍແຂ້ວ. ແຂ້ວນົມຂອງແຂ້ວ. ແຂ້ວນ້ຳນົມ. ຖ້າແມ່ຕອນຍັງນ້ອຍ ແມ່ຮັກສາແຂ້ວເດ້. ເບິ່ງລູກນ້ອຍເບິດທຸກຄົນ. ແມ່ນ. ແມ່ບໍ່ໃຫ້ດູດນົມ ບໍ່ໃຫ້ອີ່ຫຍັງ. ສີຟັນເບິ່ງແຂ້ວລູກ ລູກຂາວເດ້ ແຂ້ວໝໍນ້ອຍ ຂາວເບິດ ແຂ້ວມີຄູເຫຼັ້ນເຕັມແຂ້ວ. ແມ່ຮູ້ຈັກຮັກສາແຂ້ວເດ້. ໄປ ຄັນຄົນດຸຈັກລັກສາໃຫ້ລູກກິນຂະໜົມອີ່ຫຍັງ ໂອ້ ແກ້ວ. ລາວກໍບໍ່ເຫງົາເດ້ ລາວມີລູກປາກລູກເວົ້າລູກລົມ. ແມ່ນ. ມັນກໍທຳມະດາ. ດີກວ່າເຮົາບໍ່ມີເດັກນ້ອຍເດ້. ຈັກໜ້ອຍຜູ້ໜຶ່ງພັດໂດດໃສ່ ຈັກໜ້ອຍຜູ້ໜຶ່ງພັດໂດດໃສ່. ແມ່ນ. ເວົ້າ ລາວກໍມ່ວນໄດ້ ຢູ່ໄດ້ນຳລູກແລ້ວ. ມັນຍັງພໍມາຢູ່ນຳເນາະ ມັນຄວາມອົບອຸ່ນ. ອ້າວ ໂອເຄ ເຮົາກໍຊິໄດ້ເດີນທາງຕໍ່ ຊິໄດ້ອອກຈາກຮ້ານຄອບຟີເນາະ ຊິໄດ້ເຂົ້າເມືອບ້ານດອນຫວາຍແລ້ວ ບາດນີ້ຊິໄດ້ເມືອຫາພໍ່ອ້າຍເຄນ ພໍ່ອ້າຍເຄນຖ້າຢູ່ບ້ານຫັ້ນ. ເຮົາອອກແຕ່ໂຮເທວ ແລ້ວກໍພາກັນໄປກິນເຂົ້າເຊົ້າ ອອກແຕ່ກິນເຂົ້າເຊົ້າກໍມາກິນຄອບຟີ ກິນຄອບຟີແລ້ວ ແລ້ວກໍຊິໄດ້ເຂົ້າເມືອບ້ານດອນຫວາຍແລ້ວ ບາດນີ້ຊິໄດ້ເຂົ້າມາກິນຕຳບັກຫຸ່ງອີກ. ມີແຕ່ກິນກັບກິນນະ ໝ່ອງເຮົານີ້ເນາະ. ກິນເຊົ້າແລ້ວ ແລ້ວກໍກິນເພນ ກິນເພນແລ້ວກໍກິນແລງອີກ ກິນແລງແລ້ວຊິເດິກໆ ຢາກກໍກິນເດິກອີກ ບາດນີ້ ເອົ້າ ມີແຕ່ກິນກັບກິນເດ້. ໂອເຄ ພໍ່ຕູ້ພໍ່ ບາຍບາຍ. ຂອບມົກຂອບໃຈຫຼາຍ FC ເບິດຄູ່ຜູ້ຄູ່ຄົນທີ່ຕິດຕາມ ຝາກກົດໄລກົດແຊແດ່ເດີ. ນີ້ເດ້ ຢູ່ນຳກັບອ້າຍເຄນຄຳນີ້ແຫຼະນີ້ ຕິດຕາມຊີວິດເພິ່ນ. ໂອເຄ ບາຍບາຍ ຂອບມົກຂອບໃຈເບິດຄູ່ຜູ້ຄູ່ຄົນ ພໍ່ແມ່ອ້າຍເອື້ອຍນ້ອງ ໂດຍປ້າລຸງ.